ະບາຍດີທຸກຄົນ, ມື້ນີ້ເກັບພາບບັນຍາກາດຕອນໄປຍ່າງເລາະງານກາຊາດຢູ່ສວນລຸມພິນີເນາະທຸກຄົນ. ງານນີ້ເຂົາເຈົ້າຈັດຮອດວັນທີ 21 ທັນວາເທົ່ານັ້ນເດ້ທຸກຄົນ, ກໍຄືມື້ນີ້ເນາະ ມື້ທີ່ລົງຄລິບນີ້. ແຕ່ວ່ານາລີໄປຍ່າງເລາະຕັ້ງແຕ່ວັນທີ 17 ພຸ້ນແຫຼະທຸກຄົນ, ວັນພຸດທີ່ຜ່ານມາ. ໃຄແຕ່ວ່າໄປເລາະຊ່ວງແລງເນາະທຸກຄົນ, ອາກາດກໍເລີຍດີ ບໍ່ຮ້ອນເນາະ. ແຕ່ວ່ານາລີບໍ່ໄດ້ເກັບພາບມາຫຼາຍທຸກຄົນ, ເພາະວ່າຕອນທີ່ໄປຫາແບັດກໍເກືອບຈະໝົດແລ້ວທຸກຄົນ, ກໍເລີຍໄດ້ພາບມາແຄ່ບາງຊ່ວງບາງຕອນເທົ່ານັ້ນເນາະທຸກຄົນ. ບາງຄົນກໍມາແລ່ນອອກກຳລັງກາຍເນາະທຸກຄົນ, ບາງຄົນກໍຄືມາເລາະມານັ່ງແບບພັກຜ່ອນຢ່ອນໃຈນະທຸກຄົນ, ມາເກັບພາບບັນຍາກາດງາມໆ. ເຂົ້າຕົ້ມເຂົ້າໜົມແນວຢູ່ແນວກິນກໍຄືຫຼາກຫຼາຍເລີຍທຸກຄົນ, ແຕ່ວ່າເຮົາມາຍ່າງບຸດດຽວເນາະ, ບຸດດຽວອີ່ຫຼີທຸກຄົນ. ມາຍ່າງເລາະຫາຊື້ນ້ຳປັ່ນທຸກຄົນ, ກໍໄດ້ນ້ຳແຕງໂມຈອກດຽວເທົ່ານີ້ແຫຼະເນາະ. ທີ່ຈິງພາຍໃນງານເຂົາເຈົ້າຂອງກິນຄືຫຼາຍແຫຼະທຸກຄົນ, ແຕ່ວ່ານາລີບໍ່ໄດ້ໄປຖ່າຍມຸມອື່ນເລີຍ, ມາແຄ່ມຸມດຽວ ໂຊນດຽວ ກໍຄືຟ້າວກັບເນາະທຸກຄົນ, ເພາະວ່າແບັດໃກ້ຊິເບິດແລ້ວ. ຍ່າງໄປຍ່າງມາກຳລັງຊິກັບ ພໍມາເຈີເຈົ້າຖິ່ນທຸກຄົນ, ກໍເລີຍທັກທາຍເຈົ້າຖິ່ນໜ້ອຍໜຶ່ງ. ເຈົ້າຖິ່ນກໍຖາມວ່າ ເຮີ້ຍ ນຸດ ຊິກັບແລ້ວບໍ່? ລົດຕິດໃດ໋ ຟ້າວກັບເດີ. ຜູ້ໃດທີ່ຢູ່ແຖວກຸງເທບ ວັນຢຸດບໍ່ຮູ້ຊິໄປໃສ ມາເລາະຖ່າຍຮູບງາມໆເລີຍທຸກຄົນ, ບັນຍາກາດກໍຄືດີແຮງ. ກ່ອນຊິກັບກໍມາຫາເກັບຮູບກ່ອນແຫຼະເນາະ ຈັກບາດຈັກໃດ ພໍເປັນພິທີຫັ້ນນາ. ຂ້ອຍມາຢູ່ນີ້ເຂົ້າປີທີສາມແລ້ວເນາະທຸກຄົນ, ນີ້ກໍເປັນເທື່ອທຳອິດທີ່ໄດ້ມາຍ່າງງານກາຊາດ. ອັນນີ້ບໍ່ຮູ້ວ່າເຂົາເຈົ້າຈັດຂຶ້ນທຸກປີບໍ່ເນາະ ຫຼືວ່າຈັດແຄ່ປີນີ້ປີດຽວກໍບໍ່ຮູ້ຄືກັນ. ງານເຂົາເຈົ້າຈັດຮອດວັນທີ 21 ເດືອນທັນວານີ້ເທົ່ານັ້ນເດີທຸກຄົນ, ກໍຄືມື້ນີ້ເປັນມື້ສຸດທ້າຍເນາະ. ສຳລັບພີ່ໆຄົນໃດ ອ້າຍເອື້ອຍທີ່ວ່າໝູ່ຄູ່ທີ່ເລື່ອນມາເຫັນຄລິບນີ້ ກໍຝາກກົດຕິດຕາມ ກົດໄລ ກົດແຊໃຫ້ນາລີແດ່ເດີ, ເພາະວ່ານາລີກໍເປັນມືໃໝ່ເນາະ ທີ່ກຳລັງຫັດເຮັດຄລິບລະທຸກຄົນ. ແຕ່ວ່າບໍ່ຮູ້ວ່າຄົນຫາຊິມັກໃນໄລຟ໌ສະໄຕລ໌ຂອງການເຮັດຄລິບເຮົາບໍ່, ກໍຄືລົງຄລິບທົ່ວໄປຫັ້ນແຫຼະທຸກຄົນ, ເກັບໄວ້ເບິ່ງເນາະ. ຈຸດປະສົງໃນການເຮັດຄລິບຂອງນາລີກໍບໍ່ມີຫຍັງຫຼາຍເລີຍທຸກຄົນ, ແຄ່ຢາກຖ່າຍພາບບັນຍາກາດ ຫຼືວ່າການໃຊ້ຊີວິດທີ່ເຮົາແບບ ຄັ້ງໜຶ່ງເຮົາເຄີຍເຮັດຫຍັງຜ່ານມາແດ່ ຫຼືວ່າເຮົາເຄີຍຢູ່ໃສ ໃຊ້ຊີວິດຢູ່ໝ່ອງໃດ ເກັບໄວ້ເບິ່ງໃນອະນາຄົດຊີ້ນະທຸກຄົນ. ເວລາແບບເຮົາແກ່ໂຕໄປເນາະ ຫຼືວ່າສິ່ງໃດທີ່ນາລີລົງໄປແລ້ວ ມີພີ່ໆຄົນໃດ ອ້າຍເອື້ອຍຄົນໃດຢາກແນະນຳແບບໃດ ກໍສາມາດຄອມເມັນມາໄດ້ເນາະ, ດຽວນາລີຊິໄປປັບປຸງ ແລ້ວກະເຮັດຄລິບລົງໃຫ້ໄດ້ຊົມກັນເນາະ. ຂໍຂອບໃຈ.